ໃຫຍ່ພໍສົມຄວນພີ່ນ້ອງເອີຍ ນ້ອງໆເພິ່ນໄດ້ຊີ້ນເໝັນ ຊີ້ນງາມໆ ໂອ້ ຄັກຂະໜາດ. ໃຜຍັງບໍ່ໄດ້ລູກນີ້ ແຕ່ຄົນບູຮານເວົ້າ ເຂົາບໍ່ໃຫ້ກິນນະໂຕນີ້. ກິນບໍ່ໄດ້ບໍ່? ປານີ້ໄດ້ ກົບຂຽດໄດ້. ໂອ້ ຕະ ຕະກໍເລີຍຕະ. ສະບາຍດີພໍ່ແມ່ພີ່ນ້ອງ ຕອນນີ້ເຮົາຕື່ນມາແລ້ວພີ່ນ້ອງເອີຍ ປະມານ 3 ໂມງຕອນເຊົ້າ ຊິອອກໄປການຕອນເຊົ້າໆອີກພີ່ນ້ອງ. ຄືມື້ວານນີ້ລຸງເພິ່ນຍິງໝູນະບໍ່ຕາຍ ກໍຄືເຮົາເອີ້ນລຸງນີ້ ເພິ່ນເອົາເອື້ອຍ ສ່ວນເຮົານະເອົານ້ອງ. ເສຍດາຍມາຮອບກ່ອນກັບທ້າວພິມ ກໍເພິ່ນໄດ້ຍິງໝູປ່ານັ້ນແຫຼະ. ແບບນີ້ແຫຼະ ຫາກິນບໍ່ແນ່ນອນພີ່ນ້ອງ ບໍ່ແມ່ນວ່າເຮົາມັດໄວ້. ໃນໃຈນີ້ຢາກໄດ້ໂຕໃຫຍ່. ໃສ ອ້າຍຮຽງຍັງບໍ່ຕື່ນບໍ່ພາງ? ໂດຍ ໄປແມ່ ໄປປຸກແມ່. ໄປເບິ່ງເວັດເດີຮຽງ. ໄປຮ້ອງເພງໃສ່. ສະບາຍດີເດີພໍ່ແມ່ພີ່ນ້ອງ. ຕອນນີ້ອຸ່ນເຄື່ອງພີ່ນ້ອງເອີຍ ບໍ່ໄຫວ ມັນຫາກະຝົນເຊົາຕົກເລີຍ. ແບບນີ້ແຄ່ນັ້ນເນາະ. ຝົນຕົກທຸກມື້ທຸກມື້ພີ່ນ້ອງ. ແບບນີ້ແຫຼະຊີວິດນາຍພານ ສະໄໝລຸ້ນພໍ່ແຕ່ກີ້. ຊ່ວງນີ້ໄຄເຂົາບໍ່ໄດ້ຢ້ານເສືອບໍ່ພາງເອີຍ. ແຕ່ກີ້ນະມີເສືອບໍ່? ໂອ້ຍ ຖາມເບິ່ງລຸ້ນພໍ່ເຮົາ. ເອົາແລ້ວນຳຊ່ຳນີ້ເນາະ. ຊຸມື້ນີ້ບໍ່ແມ່ນວ່າບໍ່ມີເສືອ ມັນຫຼີແລ້ວມັນຢ້ານ. ແຕ່ກີ້ບໍ່ຢ້ານຄົນ. ຍາມມັນຖືກແຫ້ວນີ້ ໂອ້ ອັນຕະລາຍທີ່ສຸດອີກ. ຫາເຕີມພະລັງກ່ອນພີ່ນ້ອງເອີຍ ແລ້ວຊິອອກໄປທາງນີ້. ຊວນເຮົາໄປສອງຄົນກັບບ່າວພາງ ລຸງເພິ່ນໄປຄົນດຽວ. ອ້າຍຮຽງເພິ່ນຢາມມອງ ບໍ່ໄດ້ໝານທາງບົກ ກໍໄດ້ກິນທາງນ້ຳ. ເຮົາແບ່ງໜ້າທີ່ການຫາກິນ ແຕ່ວ່າຮອບໜ້ານີ້ຄືເຂົາຊິໃສ່ເຮົາ ແລະ ໃສ່ມອງ. ມາຮອບນີ້ຜົນງານອ້າຍຮຽງບໍ່ໄດ້ພາດເລື່ອງປາກົດກັບປາສະກາງ. ໂອເຄ ພໍ່ແມ່ພີ່ນ້ອງ ດຽວຕິດຕາມຜົນງານມື້ນີ້ຊິໄດ້ສັດນ້ອຍ ຫຼືວ່າສັດໃຫຍ່. ຈັກໜ້ອຍໃຫ້ລຸງເພິ່ນຈັດໂຕສີຂາອີກ. ສຽດາຍພີ່ນ້ອງເອີຍ ລັດໝູປ່າບໍ່ທັນ. ບັດນີ້ມີແຕ່ເລາະກັບໄປຫາທີມງານກ່ອນ ຖາມເບິ່ງທີມງານວ່າຊິນຳໝູໂຕລຸງເພິ່ນຍິງບໍ່ຕາຍທຸກຄົນເອີຍ. ໝູປ່າກິນໜໍ່ໄມ້ຍັງໃໝ່ອີ່ຫຼີ ຕອນແລງໆຂຶ້ນໄປຈອບອີກ. ກິນໜໍ່ໄມ້ແລ້ວກະກິນໝາກກະບົກ ຟານກັບໝູນີ້ຍັງໃໝ່ຂະໜາດເລີຍ. ດຽວຕອນແລງໆຂຶ້ນໄປອີກ. ມືໂຊກເຮົານີ້ບໍ່ຍາກພີ່ນ້ອງເອີຍ ຫາກິນນີ້ໄປບໍ່ໄກ ມາໂລດ. ກະຮອກຫ້າຫົກໂຕ ຢາກຍິງກະຮອກ ຢ້ານສັດໃຫຍ່ມັນຕື່ນ. ສຸດທ້າຍບໍ່ໄດ້ເລີຍ. ຍິງກະຮອກນີ້ຂ້ອຍໄດ້ປະມານສາມໂຕ ກະຮອກຕ່ຳໆ. ມີແຕ່ສຽງກະຮອກ ຕອນເຊົ້າໆ ແຊວໆ ສຽງກະຮອກ. ໃກ້ຈະຮອດທີ່ພັກແລ້ວພີ່ນ້ອງເອີຍ ປັນກິນເຂົ້າກິນນ້ຳ ພັກຜ່ອນ ໄປຕໍ່ອີກເດ້. ເສຍດາຍຂະໜາດເລີຍ ມາລອບນີ້ບໍ່ໄດ້ສັດໃຫຍ່ ຍັງບໍ່ທັນໄດ້ຍິງ. ດຽວຖາມເບິ່ງທີມງານເຮົາກ່ອນ. ນີ້ທີມງານມາໃໝ່ແລ້ວ. ມາຮອດຈັກໂມງລຳ? ມາຮອດຈັກໂມງ? 4 ໂມງ. ໄດ້ຫຍັງນີ້? ໄດ້ເຫຍື່ອ ອຳ ແມ່ນ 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 ໄດ້ໂຕແມ່ນ. ຍັງບໍ່ທັນໄດ້ຢາມແຫ້ວບໍ່? ຍັງ. ຜົນງານລຸງບ່າວພິມ. ສະບາຍດີພີ່ນ້ອງ. ຄືໄດ້ປາໃຫຍ່ແທ້? ໂອ້ ມຸດເອົາດຳນ້ຳ. ລະດັບອາຈານ ເຮັດລາບເດ້ເນາະ. ໂອ້ ຄັກໆ ເອົາແມ່ລຳມາປີ້ງປານີ້. ເອົາໂລດໆ ລຳເອີຍນີ້ ນີ້ປາງາມໆ ບ່າວລຳ ບ່າວລຳ. ບໍ່ໄດ້ຖືກບໍ່ເບັດ? ສາມໂຕ ໃສ່ຕໍ່ອີກ ເອົາປາເຄິງຕໍ່ອີກ. ຍັງອີກສອງຄົນ ຍັງບໍ່ທັນໄດ້ລົງມາ. ນ້ອງໆເພິ່ນເອົາ ເຊັນແຊບ ເຊັນແຊບ ເພິ່ນເອົາກ່ອນເດ້ ເພິ່ນກິນກ່ອນ. ໂອ້ ເພິ່ນແບ່ງໃຫ້ຊີ້ນເຄິ່ງໜຶ່ງ ຊີ້ນເໝັນ. ເປັນຈັ່ງໃດ ແຊບບໍ່ຊີ້ນເໝັນ? ສົມພໍດອກ ນ້ອງໆເພິ່ນມັກໃຊ້ຊີວິດຢູ່ປ່າ ກິນແຕ່ຂອງປ່າ ມັນກະຕຸ້ຍຂຶ້ນ ຕຸ້ຍຂຶ້ນແລ້ວບັດນີ້. ໂອ້ ເຂົ້າຮ້ອນໆ ເອົາຕາມສະບາຍ. ໂອ້ ເຢັນໆ. ໂພນເໝັນ ກະເພາະເໝັນ ບ້ານເຮົາເອີ້ນ. ໂຕນີ້ເຂົາເຈົ້າສ່ວນຫຼາຍຕາກແຫ້ງໄວ້ ບອງເຫຼົ້າ ມັນເປັນຢາ ແຕ່ວ່າເຮົານະບໍ່ເອົາ ມັນຂົມ ຂົມຫຼາຍ. ໄດ້ຫຍັງບໍ່ພັງ? ສະບາຍດີພໍ່ແມ່ພີ່ນ້ອງ ໄດ້ກະຮອກໂຕໜຶ່ງ. ປະມານ ບໍ່ແມ່ນບໍ່ກະຮອກໝໍ? ບໍ່ ກະຮອກນ້ອຍ ຮອກນ້ອຍ. ອັນນີ້ກໍຄືຕົ້ມກະດູກກະຮອກໝໍມື້ຄືນ ດຽວຈັກໜ້ອຍເຮົາກໍຕົ້ມຈົນເປື່ອຍໆອີກ. ມື້ຄືນນີ້ກິນບໍ່ຫຼາຍ. ນີ້ແຫຼະພີ່ນ້ອງ ຂອງກິນຂອງມັກຂອງເຮົານີ້. ໂຕນີ້ເພິ່ນແບ່ງໃຫ້ຊີ້ນ ຊີ້ນເໝັນງາມໆ. ກະຮອກບໍ່ພາງເພິ່ນໄດ້. ໄດ້ແນວກິນແຊບໆ ພີ່ນ້ອງເອີຍ ມື້ເຊົ້ານີ້. ກ່ອນອື່ນຂອບໃຈທີມງານສີ່ຄົນ ເຂົາເຈົ້າໄດ້ເໝັນເຮັດແຫ້ວ. ໃຜຍັງບໍ່ໄດ້ລູກນີ້ ແຕ່ຄົນບູຮານເວົ້າ ເຂົາບໍ່ໃຫ້ກິນນະໂຕນີ້. ກິນບໍ່ໄດ້ບໍ່? ປານີ້ໄດ້ ກົບຂຽດໄດ້ ເໝັນນີ້ ໃຜສ້າງຄອບຄົວໃໝ່ໆ ເຂົາຫ້າມກິນ. ບໍ່ໝານໄປຫາກິນ. ລອງກິນເບິ່ງ. ລອງເບິ່ງ. ຕາມຂ້ອຍຄິດນະ ຄື ຄືເຂົາເວົ້ານະ ອັນອາຫານແຊບນະ ເຂົາບໍ່ໃຫ້ກິນອີ່ຫຼີ. ບໍ່ ຜູ້ເຖົ້າໂງ່ ຜູ້ເຖົ້າບ້ານເຮົາ ຕີນໄກ່ບໍ່ໃຫ້ຄົນອື່ນກິນ. ຄຸນສອງປີງພໍດີເຕັມເນາະ. ໂອ້ ຕະ ຕະກໍເລີຍຕະ ຈວກນ້ຳຕະໝອມ. ມື້ນີ້ລາວກໍມັນໜ້າຊິໄປອາເຣັກ. ບໍ່ນະ ຣື ຣືກໍເລີຍຕະ ໃນກະອອກຫ້າ ຣືເລີຍໃນ ແລ້ວກໍນະຕະໝອມ. ໂອເຄ ຕະໝອມ. ໃຫຍ່ພໍສົມຄວນພີ່ນ້ອງເອີຍ ນ້ອງໆເພິ່ນໄດ້ຊີ້ນເໝັນ ຊີ້ນງາມໆ ໂອ້ ຄັກຂະໜາດ. ສຳລັບຄູ່ບາງຄົນກິນບໍ່ໄດ້ເໝັນ ເບື່ອພີ່ນ້ອງ. ເໝັນນີ້ຄ້າຍໆກັບໂຕຮ້ອນນັ້ນແຫຼະ ໂຕມັນເປັນນ້ຳ. ບາງຄົນບໍ່ເຂົ້າໃຈ ເໝັນມັນຕ່າງກັນກັບໂຕຮ້ອນ. ຄືເຮົານະກິນໄດ້ ບາງຄົນເບື່ອກິນ ເມົາ ເວົ້າງ່າຍຊະ. ຈັກເທົ່າໃດເດືອນແລ້ວບໍ່ໄດ້ກິນຊີ້ນເໝັນ. ມື້ນີ້ນ້ອງໆເພິ່ນແບ່ງໃຫ້ກິນ. ຈັກໜ້ອຍຄັນຂ້ອຍໄດ້ຟານ ຂ້ອຍຊິແບ່ງໃຫ້ຊີ້ນຄືກັນ. ດັງໄຟບໍ່ນ້ອງ? ດັງໄຟຍ່າງຊີ້ນເໝັນ. ຄັກແລ້ວ ດັງໄຟເປັນຖ່ານ ແລ້ວກະຊີ້ນເໝັນ ເນື້ອມັນງາມ ກະດູກບໍ່ຫຼາຍເໝັນ ມີແຕ່ຊີ້ນລ້ວນໆ. ແລ້ວແຫຼະເນາະ ມາປ່າບໍ່ໄດ້ເຕະບານເນາະ. ຢູ່ເຮືອນເຕະບານບໍ່? ຢູ່ເຮືອນ ເຕະຢູ່ ເຕະທຸກມື້ເນາະ. ໄວລຸ້ນມັນຕ້ອງເຕະບານແລ້ວ ໄວລຸ້ນ. ຍັງບໍ່ທັນໄດ້ເມຍບໍ່? ຍັງໂສດ? ຍັງ. ຫາເງິນຫາຄຳກ່ອນ ໄປທ່ຽວວຽງຈັນ ໄປທ່ຽວຫຼວງພະບາງ ໄປທ່ຽວກຸງເທບ ພັດທະຍາກ່ອນ ຈັ່ງເອົາເມຍ ຫາເງິນຫຼາຍໆກ່ອນເນາະ. ນ້ອງເພິ່ນດັງໄຟ ດັງໄຟແລ້ວກໍລວມຄວັນ. ເປັນຫຍັງດອກ ຈັກໜ້ອຍກໍຮ້ອນອີກ ຝົນຊິມາອີກພີ່ນ້ອງເອີຍ. ມື້ໃດເດ້ ບໍ່ພາງໄດ້ເໝັນຊິກິນນຳ. ລຸງເພິ່ນໝານໄກ່ ໄກ່ສອງໂຕ ໜຶ່ງ ສອງ ໄກ່ໂຕແມ່. ມື້ເຊົ້າພໍໄກ່ປ່າສີ່ໂຕ ພອກຮອກແດ່. ຖ້າເບິ່ງຕອນແລງໆອີກ ຕັ້ງໃຈຫາສັດໃຫຍ່ກ່ອນມາລອບນີ້. ມາເດີພໍ່ແມ່ພີ່ນ້ອງ ກິນເຂົ້າ ກິນເຂົ້າ. ມື້ນີ້ ນີ້ ຕອນນີ້ນ້ຳກຳລັງພົດແລ້ວ ຕົ້ມກະດູກກະຮອກໝໍ້ມື້ຄືນ ຕົ້ມເປື່ອຍ ນີ້ລະ ລົງດີລະ. ກຳລັງຊອຍຊີ້ນ ຄິດຮອດເອື້ອຍໄພຢູ່ເຮືອນແລ້ວ ອ້າຍຮຽງ. ໂອ້ ໄດ້ ໄດ້ຫຍັງ ຄິດຮອດລູກຄິດຮອດເມຍແຫຼະ ໄດ້ຫຍັງກໍຄິດຮອດ ຄົນຮັກລູກຮັກເມຍຢູ່ແລ້ວ. ຂໍອະນຸຍາດ ນີ້ ໃຜບໍ່ກິນແມ່ນບໍ່ເປັນ. ເບິ່ງຈັກບາດ ເອົາຊີ້ນຕິດໜັງກ່ອນ. ຊີ້ນຕິດໜັງພີ່ນ້ອງເອີຍ. ອັນນີ້ແຈ່ວເພຍກະຮອກໝໍມື້ຄືນ. ມາ ມາພີ່ນ້ອງ ມື້ວານໄດ້ກິນກະຮອກໝໍ ແຕ່ວ່າມື້ນີ້ສຸດຍອດອີກ ໄດ້ກິນເໝັນອີກ. ກິນເຂົ້ານຳກັນພໍ່ແມ່ພີ່ນ້ອງ. ມາ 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 ພໍ່ແມ່ພີ່ນ້ອງ ມາເດີ ມາກິນເຂົ້ານຳກັນ. ຄັ້ງແລກເລີຍ ດົນບໍ່ໄດ້ກິນ. ໄດ້ປະມານ 3 ປີເຈົ້າບໍ່ໄດ້ກິນ ແມ່ນບໍ່? ກວ່າ. ແອມຈາກລະກວງ. ມັນຈາກລອງເຮົາບໍ່ ເຈົ້າລະກິນເຮີລະກິນ. ຕ້ອງເບິ່ງຕອນຫຼາຍຢ່າງ. ເມຍສາມເມັດ. ມັນກໍຊັດປືດເລີຍ 10 ໂລ. ບົວ ຢູ່ບຸດປະຈຳທີ. ບໍ່ໄດ້ຊ່ວຍພໍ ລວມພຸງຊັກພໍ ລວມນ້ຳມັນແຕກໄປບໍ່? ມາຢູ່ນີ້ງະວັນປັນ. ປັບລອງກັນ ວັນໜຶ່ງ ຈະເພີ່ມລົງມາເຫັນແລ້ວຈະລົງ ແຕ່ບັດມາຄັນຈາແລ້ວ ເອົາເລີຍຈາ ເອົາບັດມາໂປະ. ເບິ່ງ ເບິ່ງ ໂຕນີ້ແຫຼະຂົມໆ ສົດນ້ຳຂົມໆ. ກິນຍາມໃດແຊບຍາມນັ້ນພີ່ນ້ອງເອີຍ ແຊບໆ ແຮງກິນແຮງຈ່ອຍ ຈ່ອຍລົງ ຈ່ອຍລົງ. ຫຸ່ນນະຈ່ອຍ ແຕ່ວ່າຕິດນີ້ຂຶ້ນຕະຫຼອດນ້ຳໜັກ ເພີ່ມຂຶ້ນ ເພີ່ມຂຶ້ນນ້ຳໜັກ. ເອົາເລີຍ ເອົາເລີຍ. ຕໍ່ໜ້າເຮືອນມີສະໜາມເຕະບານພີ່ນ້ອງ ເຕະບານທຸກມື້. ບ້ານເຮົາເວລາຫຼິ້ນບານນີ້ບໍ່ໄດ້ໃສ່ເກີບເດ້ ຫວງຫ້າມບໍ່ໄດ້ໃສ່ເກີບ. ບໍ່ພາງແມ່ນໄຄ ຂາບໍ່ໄດ້ຫັກເນາະ ຂາຫັກ ອັນຕະລາຍອີ່ຫຼີ ເຈົ້າຫຼິ້ນແຮງໂພດເຈົ້າ. ຢາກເປັນໂຣນັລໂດ. ມື້ວານເຮົາກໍຂຶ້ນໄປທາງນີ້ພີ່ນ້ອງເອີຍ ພໍດີໄດ້ກະຮອກໝໍໂຕໜຶ່ງ. ສັງເກດເບິ່ງຝົນຊິຕົກເດ້ ຝົນຕົກທຸກມື້ ທຸກມື້ ຝົນຕົກຕະຫຼອດເລີຍ. ແຕ່ວ່າມື້ເຊົ້າ ຕອນກາງຄືນເຮົາຊິອອກໄປການທາງນີ້ພີ່ນ້ອງ ຜູ້ ຈົນລັດເຊົາ. ພໍ້ນົກ ພໍ້ກະຮອກ ພໍ້ໄກ່ປ່າ ສັດໃຫຍ່ນະບໍ່ໄດ້ພໍ້. ຫາເວລາພັກຜ່ອນກ່ອນພີ່ນ້ອງເອີຍ ຫາຕັດຄລິບກ່ອນ. ບ່ອນໃດຜິດພາດ ບ່ອນໃດບໍ່ງາມ ບ່ອນໃດບໍ່ຖືກ ກໍຂໍໂທດຂໍອະໄພນຳ. ມື້ນີ້ຍັງຢູ່ປ່າ ຖ້າວ່າຝົນບໍ່ໄດ້ຕົກ ກໍຊິອອກໄປທາງເກົ່າ ເຫັນໝູກິນໜໍ່ໄມ້ ຍັງໃໝ່ອີ່ຫຼີ. ກໍສຳລັບວິດີໂອນີ້ຂໍຈົບໄປສ່ຳນີ້ກ່ອນ. ກ່ອນອື່ນຂອບໃຈທຸກຄົນຕິດຕາມ ແລະ ເປັນກຳລັງໃຈ. ຂໍໃຫ້ສຸຂະພາບເຂັ້ມແຂງ. ໄປພໍ້ກັນວິດີໂອໜ້າ. ບາຍ.